ະບາຍດີເດີ. ນີ້ເຮົາຈະມາຄິດໄລ່ເນາະ, ອັນນີ້ເຮົາມາແກ້ການຄິດໄລ່ໂຕນີ້. ເຂົາວ່າຂໍ້ທີໜຶ່ງ ນີ້ໃຫ້ຂໍ້ທີໜຶ່ງເນາະ, ຮາກຂັ້ນສອງຂອງສອງ ນີ້ ຄູນໃຫ້ຮາກຂັ້ນສອງຂອງສອງ ຄູນຮາກຂັ້ນສອງຂອງສອງ ຄູນຕໍ່ໆໄປນີ້ແຫຼະ ຍັງບໍ່ສິ້ນສຸດເນາະ. ໃຫ້ເຮົາຄິດໄລ່ຂໍ້ນີ້ເນາະ, ເຊິ່ງຂໍ້ນີ້ນີ້ມັກອອກເສັງຢູ່ມະຫາໄລເດີ ບອກໄວ້ ກັບສອບເສັງຈົບຊັ້ນ ມ.7 ນີ້ເນາະ, ເສັງເຂົ້າຮຽນວິຊາຊີບນີ້ມີເນາະ. ນີ້ໄປແກ້ເລີຍ ບົດແກ້. ອັນນີ້ຖ້າເຂົ້າໃຈຈະງ່າຍໆເລີຍເນາະ. ໂອເຄ ເອົາຈາກຮາກຂັ້ນສອງຂອງສອງ ຄູນຮາກຂັ້ນສອງຂອງສອງ ຄູນໃຫ້ຮາກຂັ້ນສອງຂອງສອງ ຄູນຮາກຂັ້ນສອງຂອງສອງນີ້ ຕໍ່ໆໄປເນາະ. ຮາກນີ້ມັນຈະເປັນແບບນີ້ເດີ ຮາກນີ້ຈະກວມທັງໝົດເນາະ. ຕໍ່ໄປໂຕນີ້ນີ້ ບາດນີ້ເຮົາຈະແກ້ງ່າຍໆເລີຍ. ອັນທີໜຶ່ງ ເຮົາວາງໃຫ້ a ນີ້ເນາະ ເທົ່າກັບຮາກຂັ້ນສອງຂອງສອງ ຄູນຮາກຂັ້ນສອງຂອງສອງ ຄູນໃຫ້ຮາກຂັ້ນສອງຂອງສອງນີ້ ຕໍ່ໆໄປຍັງມີຫຼາຍໆຕົວເນາະ. ດຽວນີ້ ບາດນີ້ຈາກຕົວນີ້ເນາະ ເຮົາຮູ້ວ່າຖ້ານີ້ເປັນຮາກຂັ້ນສອງ ເຮົາຕ້ອງຂຶ້ນກຳລັງສອງທັງສອງພາກເດີ. ຂຶ້ນກຳລັງສອງທັງສອງພາກ ເຮົາຈະໄດ້ a ກຳລັງສອງເທົ່າກັບຕົວນີ້ ເຮົາຂຽນຄືນ ສອງນີ້ຕໍ່ໆນີ້ ທັງໝົດກຳລັງສອງນີ້. ບາດນີ້ເຮົາຮູ້ວ່າຖ້າວ່າຮາກຂັ້ນສອງນີ້ ກຳລັງສອງນີ້ສາມາດຄັດຮາກຂັ້ນສອງໄດ້ເດີ ແລ້ວຈະເທົ່າກັບ a ກຳລັງສອງເທົ່າກັບສອງ ຄູນໃຫ້ກັບຮາກຂັ້ນສອງຂອງສອງ ຄູນຮາກຂັ້ນສອງຂອງສອງ ຄູນຕໍ່ໆໄປນີ້ອີກເນາະ. ແນວນີ້ນະ ອັນນີ້ເຮົາຮູ້ວ່າຕົວນີ້ນີ້ ເມື່ອກີ້ເຮົາວາງເທົ່າ a ຢູ່ນີ້ນີ້ ເພາະມັນຍັງຕໍ່ໆໄປບໍ່ສິ້ນສຸດ ຈົນຮອດອະສັງໄຂພຸ້ນແຫຼະ. ສະນັ້ນເຮົາຈະໄດ້ຕົວນີ້ a ກຳລັງສອງນີ້ເທົ່າກັບ 2a ເດີ ຕົວນີ້. ບາດນີ້ເຮົາຍ້າຍມານີ້ a ນີ້ ຕົວນີ້ a ກຳລັງສອງຈາກບວກຍ້າຍມາເປັນລົບ 2a ເທົ່າສູນນີ້. ນີ້ເຮົາເຫັນວ່າ a ກັບ a ເຮົາແຍກສ່ວນຄູນໄດ້ ເອົາ a ອອກ ນີ້ຈະເຫຼືອ a ລົບສອງເທົ່າສູນ. ແຕ່ວ່າໃນເງື່ອນໄຂຕົວນີ້ເນາະ ເມື່ອກີ້ລືມໜ້ອຍໜຶ່ງນີ້ ເຮົາວາງນີ້ ເຊິ່ງວ່າ a ນີ້ຕ້ອງໃຫຍ່ກວ່າສູນ ເພາະວ່າຈຳນວນນີ້ເຮົາຮູ້ວ່າເປັນຮາກຂັ້ນສອງແລ້ວ ຖ້າແກ້ມາເທົ່າສູນຈະບໍ່ແມ່ນເດີນະ. ອັນນີ້ເຮົາມາແກ້ເລີຍນະ ໄດ້ຈະມີສອງສ່ວນຄູນແມ່ນເດ ສະນັ້ນຈະເອົາສອງສ່ວນຄູນນີ້ໄປເທົ່າສູນ a ເທົ່າສູນ ຫຼື a ລົບສອງນີ້ເທົ່າສູນ ນີ້ເຮົາຈະໄດ້ a ນີ້ເທົ່າສູນກັບ a ນີ້ເທົ່າສອງເນາະ. ເຊິ່ງວ່າຫົວຂໍ້ຂອງເຮົາຄື a ນີ້ຕ້ອງໃຫຍ່ກວ່າສູນ ສະນັ້ນ a ເທົ່າສູນນີ້ຈະບໍ່ເໝາະສົມ. ດັ່ງນັ້ນເຮົາຮູ້ວ່າ a ນີ້ເຮົາວາງເທົ່າເທົ່ານີ້ນີ້ ແລ້ວເຮົາຈຶ່ງໄດ້ a ນີ້ເທົ່າສອງ. ເຮົາຕອບໃຈຜົນວ່າດັ່ງນັ້ນນີ້ a ກຳລັງສອງເທົ່າກັບຮາກຂັ້ນສອງຂອງ ໂອ້ຍ ເອົາໄປ a ກຳລັງສອງ ຮາກຂັ້ນສອງຂອງສອງ ຕົວນີ້ນະ ຕໍ່ໆໄປຕົວແນວນີ້ແຫຼະ ເທົ່າກັບສອງໝົດ ເທົ່ານີ້ເນາະ. ງ່າຍໆເດີ ການແກ້ເລກແບບນີ້ງ່າຍໆເນາະ.